າມັນບໍ່ຫິວເດ້ ຕົວມັນ ອັນນັ້ນເອີຍ ຕາຍ ຄືອ້ວນແທ້ ຕາຍ ມາຂາຍເຄື່ອງຢູ່ນີ້ ເຮັດຫຍັງມາຄືອ້ວນແທ້? ເອີ ສາວຈັນເດ້ ອັນນີ້ນະ ສາວຈັນເດ້ ມ່ວນແຫຼະເນາະ ໄດ້ຂາຍດີບໍ່? ມາໃຫ້ເດີພີ່ ມາຊອກຊື້ກົບໃຫ້ອີ່ພໍ່ ໄດ້ບໍ່? ເຮັດຫຍັງມາຄືອ້ວນແທ້? ມາຢູ່ລາວ ເອີ ພໍດີງາມ ສ່ຳນີ້ພໍດີງາມ ບໍ່ ບໍ່ຕ້ອງຫຼຸດແຫຼະ ສ່ຳນີ້ແຫຼະ ຊົມພູງາມແທ້ ງາມເນາະ ເອີ ຈຸບເປັນລັກເຂົາເຈົ້າຕັບ ຈັກ ຂ້ອຍກໍໄດ້ຍິນເຂົາເຈົ້າເວົ້າດອກ ເຫັນເຂົາເຈົ້າເອົາລົງເຟສ ມື້ນັ້ນເຫັນລາວມານີ້ ເອີ ຈຸບຫວາ? ຕອນລາວຍັງບໍ່ເຂົ້າບໍ່ຈັບ ລາວມານີ້ ເອີ ມາດຽວນີ້ ແຕ່ງຄຸກໜ້າຄື ມາເຮັດແມ່ບ້ານຢູ່ຫັ້ນ ແລ້ວກໍເມຍໃຫ້ເຂົາມາຮັບ ມາຮັບຕະຫຼາດ ສອງສາມມື້ຕໍ່ມາເພິ່ນເຮັດເຂົາຈັບ ໄປຮຽນຢູ່ໂຊກທະວີຄືເກົ່າ ໄປຢູ່ບ່ອນເດີ ຢູ່ສາຂາໜຶ່ງ ຈະແມ່ນເສື້ອຕຸ້ມຄືແມ່ຜົມເນາະ ເກີບຄູ່ເທົ່າໃດເກີບນະ? ຂາວຫວາ? ເກີບຈ່ອງນະ 50 ພັນ ໄດ້ເງິນເດືອນເດີ ມາຊື້ຊ່ວຍ ໄດ້ແລ້ວກໍ ຍັງ ວັນທີ 5 ວັນທີ 5 ຈັ່ງໄດ້ ກົວໄດ້ໄປໃສ ໄດ້ຂາຍດີບໍ່? ສາວຈັນເປັນເຈ້ແລ້ວ ມາຊື້ເຄື່ອງຊ່ອຍເພິ່ນແດ່ເດີ. ແມ່ນໃຜເອງ ຫື? ແມ່ນໃຜ? ບໍ່ມີໃຜເລີຍ ຂ້ອຍອັດຄລິບ ອັດຄລິບ ອັດຄລິບລົງຊ່ອງຢູທູບ. ເພິ່ນນະ ກົດຕິດຕາມໃຫ້ແດ່ເດີ ແລ້ວຕັດຕໍ່ໃສ່ເພງ. ໄປກ່ອນເດີ ມື້ໜ້າມາຊື້ຊ່ອຍ ຊອກຊື້ກົບ. ຊິມີບໍ່ນໍ ກົບ ກົບປີ້ງ. ບໍ່ມີກົບປີ້ງຫວາ? ຊີ້ນປີ້ງ. ນີ້ໄດ້ກິນແລ້ວເດີ ກົບປີ້ງ. ປີ້ງເທົ່າໃດກົບ? ປີ້ງ 15. ອັນນີ້ເດ້ ໂຕສາມໂຕນີ້ເດ້. ມີເງິນຄືເຮົານະ ມີເງິນຄືເຈົ້າ ແຕ່ເຊົ້າເຂົາກິນເບຍ ເຮົາແຕ່ໄປນັ່ງກິນ ບໍ່ມານັ່ງຂາຍເຄື່ອງ ແລ້ວພີ່ກໍຊິມານັ່ງຊື້ໂຕ ແລ້ວບັດນີ້ກໍເລີຍໄປນັ່ງກິນຢູ່ຮ້ານອີກແກ້ວ ກິນເບຍແຕ່ເຊົ້າພຸ້ນ ແຕ່ມື້ນີ້ບໍ່ ມື້ໃດ 10 ພັນບໍ່ໄດ້ບໍ່? 10 ພັນໄດ້ແຕ່ສາມໂຕ. ເອົາໂຕສາມໂຕ ເອົາໂຕນີ້ກໍໄດ້. ໂຕລະໄປນັ່ງກິນ ທຳໄມ ຂາຍຂອງເຮົາມັນໜຶ່ງລະແສນໜຶ່ງກໍຂາຍໄດ້. ມາຊື້ກົບໃຫ້ຫົວໜ້າໃນຕະຫຼາດ.